ມື້ນີ້ຈະມາເຈາະເລິກເວົ້າເຖິງເລື່ອງໄພນ້ຳຖ້ວມສຳລັບຢູ່ນະຄອນຫຼວງວຽງຈັນເຮົາເນາະ ສຳລັບມື້ນີ້ນີ້ນະ. ເພາະວ່າຊ່ວງນີ້ກໍເຂົ້າສູ່ລະດູຝົນແລ້ວເດ້ ກຽມຊິເຂົ້າສູ່ລະດູຝົນແລ້ວເດ້ ພີ່ນ້ອງປ້ອງປາຍທຸກທ່ານ ກຽມພ້ອມແລ້ວບໍ່ ສຳລັບການເດີນທາງໄປມາຫາສູ່ກັນ ສຳລັບທຸກເສັ້ນທາງໃນນະຄອນຫຼວງວຽງຈັນເນາະ. ມັນກໍມີບ່ອນດີແດ່ ບ່ອນບໍ່ດີແດ່ນະ ຄວາມໝາຍຫັ້ນນະ. ເພາະວ່າທຸກໆປີທີ່ຜ່ານມານີ້ ມີແຕ່ນ້ຳຖ້ວມເນາະ ເຫດການສຳຄັນທີ່ສຸດຫັ້ນນະ ຕອນນັ້ນຫັ້ນນະ ກໍຄືຢູ່ເສັ້ນທາງຢູ່ແຖວສີໄຄບໍ ຫຼືວ່າຕາມຖະໜົນຫົນທາງເນາະ ຫຼາຍໆບ້ານຫັ້ນແຫຼະ ຫຼືວ່າໄປທາງຫຼັກ 21 ບໍ ຫຼືວ່າທາງໃດກໍແລ້ວແຕ່ເນາະ ເພາະວ່າຊ່ວງໃດກໍບໍ່ຫວິດຊ່ວງນ້ຳຖ້ວມນີ້ນະ. ເພາະວ່າປະເດັນກໍຄືວ່ານີ້ ເຮົາຈະມີວິທີແກ້ໄຂບັນຫານີ້ແນວໃດເນາະ? ທຸກຄົນເຄີຍຄິດຈະແກ້ໄຂປັບປຸງເສັ້ນທາງແມ່ນຫຍັງແດ່ບໍ່ເນາະ ເພື່ອວ່າຈະໃຫ້ການສັນຈອນໄປມາ ສຳລັບໃນນະຄອນຫຼວງວຽງຈັນນີ້ເນາະ ໄປມາສະດວກສະບາຍຫັ້ນແຫຼະ. ເພາະວ່າຄົນລາວທົ່ວປະເທດເນາະ ກໍໃຊ້ລົດຍົນ ຍານພາຫະນະແມ່ນຫຍັງຕ່າງໆເນາະ ອາໄສທຳມາຫາກິນ ການເດີນທາງໄປໆມາໆ ຄັນສະດວກສະບາຍມັນກໍລາບລື່ນດີເນາະ ໜ້າທີ່ການງານ ຫຼືວ່າການຫາເງິນຕ່າງໆ ມັນກໍອາດຈະຄ່ອງແຄ້ວສຳລັບການດຳເນີນຊີວິດຂອງທຸກຄົນເນາະ. ນີ້ນະ ວ່າເຮົາຈະເຮັດແນວໃດທີ່ວ່າຈະແກ້ໄຂບັນຫາໄພນ້ຳຖ້ວມ ຫຼືວ່າຝົນຕົກແລ້ວມັນນ້ຳອັ່ງຕາມຖະໜົນຫົນທາງນີ້ ມັນເຮັດໃຫ້ການສັນຈອນໄປມານີ້ມັນລຳບາກ ແລ້ວກໍມັນບໍ່ສະດວກສະບາຍ ຕິດຂັດ ມັນເສຍເວລາເນາະ ແລ້ວກໍມີອັນຕະລາຍຕໍ່ຊີວິດສຳລັບທຸກທ່ານທີ່ໃຊ້ຖະໜົນຫົນທາງທຸກເສັ້ນທາງໃນນະຄອນຫຼວງວຽງຈັນນີ້ເນາະ. ຕາມຂ້າພະເຈົ້າຕິດຕາມມາຫຼາຍປີນີ້ ບໍ່ວ່າປີໃດກໍຝົນຕົກມາອີ່ຫຍັງນີ້ ຖ້ວມຕະຫຼອດຕາມຖະໜົນຫົນທາງເນາະ ບໍ່ມີໃຜຈະວ່າ ຈະມີຄວາມຄິດຮ່ວມມືກັນຈະແກ້ໄຂບັນຫາ ປັບປຸງເສັ້ນທາງອັນນີ້ອັນນັ້ນເນາະ ໃຫ້ມັນດີກວ່າເກົ່າຫັ້ນນະ ຄວາມໝາຍຫັ້ນນະ. ເຮົາມາເຈາະເລິກນຳກັນເລີຍບັດນີ້ ວ່າສຳລັບນີ້ ຂ້ອຍນີ້ຄິດວ່ານີ້ເນາະ ເຮົາຊອກສະຖານທີ່ບ່ອນໃດບ່ອນໜຶ່ງເນາະ ແລ້ວກໍຂຸດລົງ ຂຸດລົງເປັນຂຸມກວ້າງໆ ຫຼືວ່າເປັນຄືແບບທະເລສາບຫັ້ນເນາະ ສຳລັບທີ່ວ່າບ່ອນເກັບນ້ຳຝົນຫັ້ນນະ ຄວາມໝາຍນະ ເວລາຝົນຕົກລົງມານະ ໃຫ້ມັນດູດເຂົ້າໄປຫາຂຸມນອງນ້ຳໂຕນັ້ນ ເປັນທະເລສາບໂຕນັ້ນຫັ້ນເນາະ ສຳລັບເກັບນ້ຳຝົນຢູ່ໃນນະຄອນຫຼວງວຽງຈັນ ທີ່ວ່າຢູ່ບ່ອນໃດມັນມັກຖ້ວມຫັ້ນນະ ຄວາມໝາຍນະ ຊ່ວງເວລາຝົນຕົກມາແມ່ນຫຍັງລະ ນ້ຳຖ້ວມແມ່ນຫຍັງຫັ້ນນະ ຄວາມໝາຍນະ ໃຫ້ຂຸດເປັນໜອງໃຫຍ່ໆເລີຍກໍເນາະ ຊ່ວງເວລາຝົນຕົກມາໃຫ້ມັນລະບາຍເຂົ້າໄປໃນນັ້ນເນາະ ໃຫ້ມັນເປັນທະເລສາບເລີຍ ເກັບນ້ຳຝົນນີ້ສຳລັບໃຊ້ຫົດຜັກຫົດຫຍັງ ເຮັດສວນ ຫຼືວ່າເຮັດປູກຕົ້ນໄມ້ອີ່ຫຍັງກໍແລ້ວແຕ່ເນາະ ທີ່ວ່ານ້ຳຝົນນີ້ວ່າ ເຮົາຈະໄປໃຊ້ປະໂຫຍດມັນຫັ້ນນະ ຄວາມໝາຍຫັ້ນນະ ວ່ານ້ຳນີ້ເຮົາໄປໃຊ້ໃຫ້ມັນເປັນປະໂຫຍດ ກໍມັນກໍມີຄຸນຄ່າຕໍ່ຕົ້ນໄມ້ໃບຫຍ້າຕ່າງໆເນາະ ສຳລັບການເຮັດສວນ ຫຼືວ່າທຳມາຫາກິນ ປູກຝັງລ້ຽງສັດແມ່ນຫຍັງເດ້ ນ້ຳນະ ມັນມີຄຸນຄ່າຕໍ່ຊີວິດ. ສະຫຼຸບສັ້ນໆກໍຄືນ້ຳກໍຄືຊີວິດຫັ້ນແຫຼະເນາະ. ຊ່ວງເວລາຝົນຕົກມານີ້ ໃຫ້ມັນໄຫຼເຂົ້າໄປໃນໜອງທະເລສາບຫັ້ນເລີຍ ມັນຈຶ່ງຈະຕັດບັນຫາໂຕນີ້ເຂົ້າໄປ ແລະກໍມັນກໍຈະບໍ່ມີນ້ຳອັ່ງຢູ່ຕາມຖະໜົນຫົນທາງໄປຫັ້ນນະ ຄວາມໝາຍຫັ້ນນະ. ແລະກໍມັນເຮັດໃຫ້ຄົນເຮົາແຕ່ລະຄົນນີ້ປອດໄພໃນການສັນຈອນ ໃຊ້ລົດຍານພາຫະນະຕາມເສັ້ນທາງແຕ່ລະເສັ້ນຫັ້ນເນາະ ຈະຫຼີກລ່ຽງການທີ່ວ່າອັນຕະລາຍຈາກໄພພິບັດຫຍັງຕ່າງໆເນາະ. ຄືຕົວຢ່າງວ່າໄຟຮົ່ວບໍ ແມ່ນຫຍັງບໍເນາະ ຊ່ວງເວລານ້ຳຝົນຕົກມາແລ້ວມັນຫຼາຍເດ້ເນາະ ມັນຫຼາຍແລ້ວມັນນີ້ ເຮັດໃຫ້ນ້ຳອັ່ງຕາມຖະໜົນຫົນທາງ ແລ້ວມັນມີເສົາໄຟ ເກັບໄຟໝໍ້ແບງຫຍັງແຮງສູງເນາະ ເສັ້ນສາຍໄຟຫຍັງກໍມັນຫຼາຍຫັ້ນນະ ຢ້ານອັນວ່າໄຟມັນຮົ່ວຕາມເສັ້ນທາງຫັ້ນ ຕອນນັ້ນນະ ເພື່ອຄວາມປອດໄພໄວ້ກ່ອນຫັ້ນນະ ຄວາມໝາຍນະ. ເພາະວ່າຄືຕົວຢ່າງວ່າຝົນຕົກແຕ່ລະປີນີ້ ນ້ຳອັ່ງນ້ຳຄ້າງ ແລ້ວມັນບໍ່ມີບ່ອນໄຫຼໄປ ມັນໄຫຼໄປບໍ່ທັນຫັ້ນນະ ມັນລະບາຍບໍ່ທັນຫັ້ນນະ ແລ້ວມັນເຮັດໃຫ້ອັນອັ່ງຢູ່ຕາມອັນເສັ້ນທາງແມ່ນຫຍັງຫັ້ນ ຫຼືວ່າຕາມເຮືອນຊານບ້ານຊ່ອງນີ້ ຕອນນີ້ມັນອາດຈະບໍ່ປອດໄພ ຕອນນີ້ຕາມຂ້ອຍຄິດວ່າເນາະ. ບາງເທື່ອຖ້າວ່າໄຟຮົ່ວໄຟຫຍັງມານີ້ ມັນຈະຊັອດຄົນອັນໃສ່ຖະໜົນຫົນທາງ ຫຼືວ່າເຮືອນຊານບ້ານຊ່ອງເນາະ ສຳລັບຜູ້ຄົນ ຫຼືວ່າສັດສາວາສິ່ງຫຍັງກໍແລ້ວແຕ່ເນາະ ອາໄສໃນໝູ່ບ້ານນັ້ນ ມັນຈະມີອັນຕະລາຍຊັ້ນຊະເນາະ ໂຕນີ້ຫັ້ນນະ ມັນຈະເຮັດໃຫ້ອັນກະທົບໃນອັນຊີວິດຂອງແຕ່ລະທ່ານຫັ້ນ ໂຕນີ້ຫັ້ນນະ ຄວາມໝາຍນະ ວ່າ ຄືຕົວຢ່າງຫັ້ນແຫຼະເນາະ ເລື່ອງອັນໄຟຟ້ານີ້ປະໝາດບໍ່ໄດ້ ໂຕນີ້ຫັ້ນນະ ຄວາມໝາຍຫັ້ນນະ. ເພາະວ່າ ຄືວ່າຫັ້ນແຫຼະ ໂຕນີ້ມັນສຳຄັນທີ່ສຸດ ໂຕນີ້ຫັ້ນນະ ເຮົາຄວນອັນປັບປຸງແກ້ໄຂບັນຫາໂຕນີ້ ກ່ຽວກັບອັນເວລາຝົນຕົກມາແລ້ວ ນ້ຳມັນລະບາຍບໍ່ທັນນີ້ ມັນອາດຈະເຮັດໃຫ້ອັນມີຜົນກະທົບຕໍ່ຊີວິດການເປັນຢູ່ຂອງອັນປະຊາຊົນ ຫຼືວ່າພະນັກງານທຸກພາກສ່ວນນັ້ນແຫຼະເນາະ ສຳລັບໃຊ້ອັນຖະໜົນຫົນທາງ ຫຼືວ່າການອັນໃຊ້ລົດຍານພາຫະນະ ແມ່ນຫຍັງຕ່າງໆເນາະ ສັນຈອນໄປມາຫັ້ນນະ ມັນຈະມີຜົນກະທົບຫຼາຍເດ້ໂຕນີ້ຫັ້ນນະ. ເພາະວ່າຄັນຕົວຢ່າງວ່າໄຟຮົ່ວໄຟຫຍັງເດ້ ມັນກໍຊິຊັອດ ແລ້ວບັດນີ້ມັນອາດຈະໃຫ້ເສຍຊີວິດນະ ຈັ່ງຊີ້ຈັ່ງຊັ້ນນະ. ຈັກໜ້ອຍໄຟຮົ່ວໄຟຊັອດ ມັນຈະເກີດໄຟໄໝ້ ໄຟລັດວົງຈອນ ແມ່ນຫຍັງ ມັນຈະມີຜົນກະທົບຫຼາຍຢ່າງໂຕນີ້ນະ. ຄັນຖ້າວ່າເຮົາມາຂຸດອັນເປັນແບບອັນຂຸດຂຸມເລິກໆ ເປັນໜອງນ້ຳແບບທະເລສາບຫັ້ນນະ ມັນຈະແກ້ໄຂບັນຫາພວກນີ້ໄປໝົດເລີຍເນາະ ໂຕນີ້ນະ. ອັນນັ້ນອາດຈະເຮັດໃຫ້ອັນທີ່ວ່ານ້ຳຝົນບໍ່ອັ່ງ ແລ້ວກໍບໍ່ຖ້ວມອີກຕໍ່ໄປຫັ້ນນະ. ນ້ຳຝົນທີ່ວ່າມັນຕົກລົງມານະ ມັນຈະຕົກລົງມາແລ້ວມັນຈະລະບາຍໄປສູ່ອັນທີ່ວ່າໜອງນ້ຳທີ່ວ່າເຮົາຂຸດເປັນແບບອັນຂຸມຂະໜາດໃຫຍ່ເນາະ ເປັນແບບທະເລສາບນີ້ນະ ສຳລັບອັນເກັບນ້ຳຝົນໄວ້ ສຳລັບເອົາໄປໃຊ້ອັນຄຸນປະໂຫຍດ ອັນປູກຝັງລ້ຽງສັດ ອັນນີ້ອັນນັ້ນກໍແລ້ວແຕ່ເນາະ. ນ້ຳນີ້ເຮົາຕ້ອງໃຊ້ຢູ່ແລ້ວຫັ້ນນະ ຄວາມໝາຍນະ ເຮົາຕ້ອງຄິດຫາວິທີນີ້ ຫຼືວ່າບໍ່ຊັ້ນກໍມີແຕ່ວ່າຂຸດບ່ອນລະບາຍເນາະ ບ່ອນດູດນ້ຳຝົນນັ້ນນະ ໄປສູ່ນ້ຳຂອງແມ່ນຫຍັງກໍແລ້ວແຕ່ໂຕນີ້ຫັ້ນນະ. ຫຼືວ່າບໍ່ຊັ້ນກໍຖ້າວ່າເປັນໄປໄດ້ກໍມີແຕ່ວ່າສ້າງອັນທີ່ວ່າຖັງຂະໜາດໃຫຍ່ເນາະ ຖັງທີ່ວ່າເກັບນ້ຳຫັ້ນນະ ເປັນອັນຖັງອັນສະແຕນເລດຂະໜາດໃຫຍ່ເນາະ ແລ້ວກໍມາດຕະຖານສາກົນ GMP ຫັ້ນນະ ເອົາມາຕັ້ງໄວ້ ສຳລັບທີ່ວ່າຝົນຕົກມາແລ້ວມັນນີ້ ນ້ຳອັ່ງນ້ຳຖ້ວມ ອັນນີ້ອັນນັ້ນ ອັນນີ້ອັນນັ້ນເນາະ ຄືວ່າໃຫ້ມັນໄຫຼອັນດູດເຂົ້າໄປສູ່ອັນຖັງນ້ຳສະແຕນເລດຂະໜາດໃຫຍ່ຫັ້ນນະ ຄືວ່າເອົາມາຕັ້ງໄວ້ຫຼາຍໆໂລດ ຖ້າວ່າຂຸດບໍ່ໄດ້ຫັ້ນນະ ຄວາມໝາຍນະ. ແຕ່ວ່າຂ້ອຍເຊື່ອວ່າຂຸດໄດ້ ຖ້າວ່າຄົນເຮົານີ້ຫາວິທີທີ່ວ່າ ຄົ້ນຫາວິທີເນາະ ປັບປຸງແກ້ໄຂແນວໃດມັນຊິບໍ່ຖ້ວມບໍ່ອັ່ງ ແນວໃດມັນຊິລະບາຍໄດ້ດີເວລາຝົນຕົກມານະ. ໂຕນີ້ນະ ບັນຫາສຳຄັນທີ່ສຸດໂຕນີ້ນະ ເຮົາບໍ່ຄວນປ່ອຍປະລະເລີຍໂຕນີ້ ມັນມີຜົນກະທົບຢ່າງມະຫາສານ ປະເມີນຄ່າບໍ່ໄດ້ໂຕນີ້ນະ. ກໍຄືວ່າແຫຼະເນາະ ຖ້າວ່າເຮົາສ້າງອັນ ຊື້ຖັງສະແຕນເລດຈາກຢູໂຣບ ຫຼືວ່າເຮົາສ້າງຖັງສະແຕນເລດຂຶ້ນມາເນາະ ສຳລັບເກັບນ້ຳຝົນ ເອົາຈັກດູດແມ່ນຫຍັງກໍແລ້ວແຕ່ເນາະ ດູດເກັບນ້ຳຝົນ ເພື່ອວ່າຄວາມໝາຍທີ່ວ່າເປົ້າໝາຍນີ້ບໍ່ໃຫ້ມັນຖ້ວມຕາມຖະໜົນຫົນທາງແມ່ນຫຍັງຫັ້ນນະ ຄວາມໝາຍເວລາຝົນຕົກລົງມາລະ ໃຫ້ມີບ່ອນອັນລະບາຍນ້ຳທີ່ວ່າໃຫ້ມັນດ່ວນທັນໃຈ ລະໄປສູ່ອັນ ດູດນ້ຳໄປສູ່ອັນອ່າງເກັບນ້ຳ ຫຼືວ່າເປັນທະເລສາບແມ່ນຫຍັງກໍແລ້ວແຕ່ເນາະ ເຮົາຂຸດໄວ້ຫັ້ນນະ ຫຼືວ່າໃຫ້ມັນລະບາຍໄປທາງອັນນ້ຳຂອງແມ່ນຫຍັງກໍແລ້ວແຕ່ເນາະ ຄວາມໝາຍວ່າບໍ່ໃຫ້ມັນຖ້ວມຕາມອັນຖະໜົນຫົນທາງຫັ້ນ ເວລາຝົນຕົກມາຫຼາຍໆຫັ້ນນະ ຄວາມໝາຍນະ ເຮັດບ່ອນອັນເກັບນ້ຳຂະໜາດໃຫຍ່ ສຳລັບທີ່ວ່າເອົາໄປໃຊ້ປະໂຫຍດ ສຳລັບປູກຝັງລ້ຽງສັດ ຫຼືວ່າປູກຕົ້ນໄມ້ແມ່ນຫຍັງກໍແລ້ວແຕ່ເນາະ ຫົດດອກໄມ້ຫຍັງກໍແລ້ວແຕ່ ເພາະວ່ານ້ຳນີ້ເຮົາຕ້ອງໃຊ້ຢູ່ແລ້ວ ຊີວິດອັນ ກັບຊີວິດມະນຸດເຮົາເນາະ ແຕ່ລະຄົນນະ ບໍ່ວ່າແຕ່ອັນສັດ ບໍ່ວ່າແຕ່ຄົນເນາະ ໂຕນີ້ນະ ໃຊ້ໝົດຢູ່ແລ້ວ ເລື່ອງນ້ຳມັນນະ. ມັນຄືກັບຊີວິດຄົນເຮົານະ ຕ້ອງໄດ້ກິນນ້ຳແຕ່ລະມື້ນະ. ຕົ້ນໄມ້ໃບຫຍ້າກໍຄືກັນ ໂຕນີ້ມັນຂາດບໍ່ໄດ້ດອກ. ເພາະວ່າຊ່ວງລະດູຝົນນີ້ເຮົາເຮັດແບບນັ້ນນະ ມັນຈະມີຜົນກຳໄລມະຫາສານເດ້ ປະເມີນຄ່າບໍ່ໄດ້ເດ້ໂຕນີ້ນະ. ຄືຕົວຢ່າງວ່າເຮົາເຮັດອັນເຈາະຂຸດໜອງແມ່ນຫຍັງເນາະ ເຮັດແບບອັນອ່າງເກັບນ້ຳຝົນຂະໜາດໃຫຍ່ແມ່ນຫຍັງຫັ້ນນະ ມັນຈະເປັນແບບທະເລສາບຍິ່ງໃຫຍ່ຕົວນີ້ຫັ້ນນະ. ເຮັດບ່ອນທ່ອງທ່ຽວອີກຫຍັງກໍໄດ້ຕົວນີ້ຫັ້ນນະ ຫຼືວ່າເອົາຜັກຕົບ ເອົາອັນດອກບົວ ອັນນີ້ອັນນັ້ນເນາະ ໄປປ່ອຍໃສ່ອີກ ບັດນີ້ມັນຈະເປັນອັນທິວທັດທຳມະຊາດອີກ ແລ້ວມັນຈະມີປາອາໄສຢູ່ອີກຫັ້ນນະ ຄວາມໝາຍນະ. ຊື້ປາຊື້ຫຍັງໄປປ່ອຍໃສ່ກໍຍັງ ມັນຫາກຈະມີໄອເດຍຜຸດຂຶ້ນມາຫຼາຍໆດອກຕົວນີ້ຫັ້ນນະ ຄັນອັນຄົນເຮົາມຸ່ງໝັ້ນທີ່ວ່າຈະເຮັດ ຈະແກ້ໄຂ ປັບປຸງແກ້ໄຂຫັ້ນນະ. ແຕ່ຂ້ອຍຄິດວ່າໃນແຕ່ລະປີນະ ມັນຖ້ວມຕະຫຼອດ ແຕ່ວ່າບໍ່ມີຄົນທີ່ວ່າປັບປຸງແກ້ໄຂຫຍັງ ແລະ ບໍ່ເຫັນອັນຄົນທີ່ວ່າຈະເປັນໝູ່ບ້ານ ຫຼືວ່າຕົວເມືອງຕົວແຂວງຫຍັງກໍແລ້ວແຕ່ເນາະ ເພາະວ່າຈະເປັນຜູ້ໃດກໍແລ້ວແຕ່ ບໍ່ເຫັນຄວາມສຳຄັນໂຕນີ້ ແລ້ວກໍບໍ່ເຄີຍແກ້ໄຂຈັກເທື່ອ. ທຸກໆປີ ບໍ່ວ່າເປັນ 100 ປີ ຫຼືວ່າຫຼາຍໆຮ້ອຍປີ ມັນຈະເປັນໄປແບບນີ້ແຫຼະ ເພາະຖ້າວ່າບໍ່ມີຜູ້ອັນປັບປຸງແກ້ໄຂອັນເສັ້ນທາງ ທຸກໆປີມັນກໍຈະຖ້ວມແບບນີ້ຕະຫຼອດໄປ ຕະຫຼອດຊີວິດໄປ. ຄວາມໝາຍ ຄັນເຮົາໂຟກັສໂຕນີ້ ແກ້ໄຂບັນຫາໂຕນີ້ລະ ຕາມຖະໜົນຫົນທາງນະ ມັນຈະບໍ່ຖ້ວມ ຖ້ວມກໍອາດຈະບໍ່ຖ້ວມຫຼາຍໂຕນີ້ນະ. ຖ້າວ່າຄົນເຮົາເຫັນຄວາມສຳຄັນນະ ມັນກໍຈະແກ້ໄຂປັບປຸງໄປ ແຕ່ລະເສັ້ນທາງ ແຕ່ລະອັນ ຕາມອັນຖະໜົນຫົນທາງ ໝູ່ບ້ານອີ່ຫຍັງຕ່າງໆກໍແລ້ວແຕ່ເນາະ ໂຕນີ້ນະ ມັນຈະບໍ່ມີນ້ຳຝົນທີ່ວ່າຈະມາອັ່ງຫັ້ນນະ ຄວາມໝາຍນະ. ແລ້ວອັນຊີວິດການເປັນຢູ່ຂອງປະຊາຊົນກໍ ການສັນຈອນໄປມາຫາສູ່ກັນເນາະ ໃຊ້ລົດຍານພາຫະນະທຸກປະເພດຫຍັງ ມັນກໍຈະໄປມາຫາສູ່ກັນນີ້ຕະຫຼອດປອດໄພເດ້ໂຕນີ້ ເພາະວ່ານ້ຳຝົນມັນບໍ່ໄດ້ອັ່ງເດ້ໂຕນີ້ນະ. ເພາະວ່າທຸກໆປີນີ້ນ້ຳຝົນມັນອັ່ງ ແລ້ວມັນໄຫຼບໍ່ທັນເນາະ ແລ້ວມັນຖ້ວມຕະຫຼອດ ຕາມເຮືອນຊານບ້ານຊ່ອງມີຫຍັງຕ່າງໆຫັ້ນນະ ການອັນສັນຈອນຫຍັງໄປມານີ້ ມັນກໍເຮັດໃຫ້ອັນບໍ່ສະດວກສະບາຍຫັ້ນລະ. ມັນກໍເສຍເວລາ ຂາດວຽກຂາດງານ ມັນຍັງມີຜົນກະທົບຕໍ່ຊີວິດເນາະ ຕໍ່ລາຍໄດ້ຂອງປະຊາຊົນ ຫຼືວ່າພະນັກງານທຸກຄົນນັ້ນແຫຼະທີ່ຜ່ານມານະ. ແລະກໍທຸກໆທີ່ວ່າການສັນຈອນໄປມາ ມັນກໍມີຄວາມສ່ຽງອີກໂຕນີ້ນະ ຢ້ານແຕ່ໄຟຟ້າມັນຮົ່ວຕາມທາງຫັ້ນ ແລ້ວບັດນີ້ນ້ຳມັນຍັງກໍອັ່ງ ແລ້ວຖ້ວມເຮືອນອັນນີ້ນັ້ນເນາະ ມັນກໍເສຍເວລາທີ່ວ່າເຮົາຈະໄປອະນາໄມຕະຫຼອດຫັ້ນນະ. ໂຕນີ້ເຮົາຕ້ອງມາເຫັນຄວາມສຳຄັນໂຕນີ້ນະ ເຮົາຕ້ອງມາແກ້ໄຂປັບປຸງ ຄືອັນຂ້ອຍອັນເວົ້າໄປຫັ້ນແຫຼະ ວິທີຈະແກ້ໄຂນະ ເຮົາຕ້ອງຮ່ວມມືກັນເນາະ ແນວໃດມັນຈະບໍ່ຖ້ວມ ແລ້ວກໍເຮັດໂຕນີ້ນະ. ເພາະວ່າເຮົາປະສານງານຫາພວກອັນວິຊາການແມ່ນຫຍັງກໍແລ້ວແຕ່ເນາະ ໃນທົ່ວປະເທດລາວນີ້ ຜູ້ໃດເກັ່ງໆທາງດ້ານອັນການເຮັດວຽກພວກນີ້ ການອັນສັນຈອນອັນນີ້ນັ້ນເນາະ ກ່ຽວກັບນ້ຳຝົນນະ ການເກັບນ້ຳຝົນອັນນີ້ນັ້ນເນາະ ເຮົາຄ່ອຍອັນປະສານງານຫາຫຍັງ ປຶກສາຫາລືນຳອັນພວກຊ່ຽວຊານ ພວກອັນນາຍຊ່າງໃຫຍ່ພວກນີ້ນະ ອາດຈະແກ້ໄຂໄດ້ໂຕນີ້ ຫຼືວ່າເຮົາຮ່ວມໃຈກັນເນາະ ພາກັນປັບປຸງແກ້ໄຂນະ ໂຕນີ້ມັນສຳຄັນໂຕນີ້ນະ ເຮົາຕ້ອງແກ້ໄຂໂຕນີ້ນະ. ບໍ່ແມ່ນວ່າຈະປ່ອຍໄປທຸກໆປີເນາະ ກໍຖ້ວມຕະຫຼອດແບບນີ້ນະ ມັນບໍ່ໄດ້ຈັ່ງຊີ້ເນາະ. ເຮົາຕ້ອງຮ່ວມມືກັນ ແນວໃດມັນຈະບໍ່ຖ້ວມເນາະ ແນວໃດເຮົາຈະໄປມາສະດວກ ຫາກິນຄ່ອງແຄ້ວແຕ່ລະມື້ຫັ້ນນະ ຄວາມໝາຍຫັ້ນນະ ໃຫ້ທຸກຄົນນີ້ຮ່ວມໄມ້ຮ່ວມມືກັນ ເພາະວ່າບໍ່ຢາກໃຫ້ມັນຖ້ວມແບບນີ້ອັນທຸກໆປີຫັ້ນນະ ມັນບໍ່ແມ່ນແລ້ວໂຕນີ້ຫັ້ນນະ. ຄັນເຮົາແກ້ໄຂບັນຫາໂຕນີ້ໄດ້ນີ້ ມັນກໍຈະເຮັດໃຫ້ຊີວິດການເປັນຢູ່ຂອງເຮົາເນາະ ຄົນເຮົາແຕ່ລະຄົນຫັ້ນນະ ໄປມາຫາສູ່ກັນມັນຈະສະດວກສະບາຍ ແລ້ວກໍບັນຫານ້ຳຝົນມັນຖ້ວມຕາມຖະໜົນຫົນທາງແມ່ນຫຍັງ ຄືວ່າຫັ້ນແຫຼະ ລົດ ແລ້ວກໍຄືກັບເປັນເຮືອ ແລະ ລອຍນ້ຳແມ່ນຫຍັງ ເຮືອແມ່ນຫຍັງກໍຈົມ ເຄື່ອງຈັກແມ່ນຫຍັງກໍເພ ບັດນີ້ລົດຈັກແມ່ນຫຍັງຕິດບໍ່ໄດ້ ບັດນີ້ບາງຄັນກໍເພໄປເລີຍຫັ້ນນະ ໄດ້ເສຍເງິນເສຍຄຳໄປແປງລົດອີກ ມັນກໍເສຍເວລານະ ຄັນນ້ຳຝົນມັນຖ້ວມແລ້ວນະ. ກໍບັນຫາປະເດັນສຳຄັນທີ່ສຸດກໍຄືຂ້ອຍວ່າແຫຼະເນາະ ໂຕນີ້ນະ ເຮົາຕ້ອງແກ້ໄຂບັນຫາທີ່ວ່ານ້ຳຝົນມັນອັ່ງຕາມຖະໜົນຫົນທາງ ຫຼືວ່າຖ້ວມເຮືອນຊານບ້ານຊ່ອງແມ່ນຫຍັງຕ່າງໆກໍແລ້ວແຕ່ເນາະ ຊ່ວງເວລາຝົນຕົກມາຫຼາຍໆນະ ເຮົາຕ້ອງແກ້ໄຂບັນຫາໂຕນີ້ໃຫ້ມັນໄດ້ ຄວາມໝາຍນະ ເຮົາຮ່ວມມືກັນນີ້ ເຮົາເຮັດໄດ້ນະ ຂ້ອຍເຊື່ອວ່າຈັ່ງຊັ້ນໄດ້ໂຕນີ້ນະ ທຸກຄົນເຫັນຄວາມສຳຄັນໂຕນີ້ນະ ເພາະວ່າການໃຊ້ຊີວິດໃນນະຄອນຫຼວງນີ້ ບໍ່ວ່າຢູ່ໃສກໍແລ້ວແຕ່ເນາະ ມັນສຳຄັນ ແຕ່ວ່າການໄປມາຫາສູ່ກັນ ມັນສະດວກສະບາຍນະ. ຂ້າພະເຈົ້າຢາກໃຫ້ມັນເປັນຈັ່ງຊັ້ນເນາະ ການທຳມາຫາກິນ ການໃຊ້ລົດຍົນຍານພາຫະນະ ແມ່ນຫຍັງໄປມາສະດວກສະບາຍນະ ຊີວິດຄົນເຮົາກໍລາບລື່ນເນາະ ການຫາເງິນຫາຄຳຫຍັງມັນກໍຄ່ອງແຄ້ວຫັ້ນແຫຼະ ໂຕນີ້ນະ. ເພາະວ່າແຕ່ລະປີນີ້ເຫັນແຕ່ນ້ຳຖ້ວມຕະຫຼອດ ນ້ຳຝົນແມ່ນຫຍັງຖ້ວມຕະຫຼອດ ມັນລະບາຍບໍ່ທັນເດ້ ນ້ຳຝົນມັນຕົກມາຫຼາຍເດ້ ບັດນີ້ ຖ້າວ່າເຮັດຄືຂ້ອຍເວົ້ານີ້ ມັນຈະແກ້ໄຂບັນຫາໂຕນີ້ອອກໄປໝົດແລ້ວບັດນີ້. ມັນຈະເຮັດໃຫ້ບໍ່ມີນ້ຳຝົນທີ່ວ່າມາອັ່ງມາຄ້າງອີກແລ້ວ. ຕໍ່ໄປນະ ນ້ຳຝົນຕົກລົງມາລະ ມັນຈະແກ້ໄຂໄດ້ເລີຍ ໂຕນີ້ມັນຈະໄຫຼສູ່ໄປໜອງນ້ຳທະເລສາບຫັ້ນແຫຼະ ບັນຫາມັນກໍຕັດອອກໄປເລີຍບັດນີ້ນະ. ແຕ່ມັນອາດຈະເຮັດໃຫ້ຖະໜົນຫົນທາງແມ່ນຫຍັງເນາະ ການໄປມາຫາສູ່ກັນມັນຈະສະດວກສະບາຍໂຕນີ້ນະ. ໃນຄວາມປາດຖະໜາດີຂອງຂ້ອຍເດ້ໂຕນີ້ນະ ຄວາມໝາຍນະ. ເພາະວ່າຄືວ່າແຫຼະເນາະ ແຕ່ລະປີນີ້ມັນຖ້ວມທຸກເທື່ອນີ້ ຄືກັບລົດຍົນແມ່ນຫຍັງກໍຟູເທິງນ້ຳ ບາງຄັນກໍຈົມອັນນີ້ອັນນັ້ນໄປເນາະ ເຮັດໃຫ້ຜູ້ທີ່ວ່າມີລົດຍົນແມ່ນຫຍັງຫຼາຍ ມັນກໍຄືວ່າແຫຼະ ບາງຄົນກໍຕິດບໍ່ໄດ້ເນາະ ມັນກໍ ບາງຄົນກໍລົດກໍເພເລີຍຫັ້ນນະ ຄວາມໝາຍນະ ມີລົດຫຼາຍຄັນ ຮ້ານຂາຍລົດບໍ ອີ່ຫຍັງ ບາງຄັນນະຈົມນ້ຳ ແລ້ວກໍໃຊ້ການບໍ່ໄດ້ເລີຍ ມັນກໍເຮັດໃຫ້ເສຍເງິນເສຍຄຳເນາະ ໄປແປງອັນນີ້ອັນນັ້ນຫັ້ນນະ ຄວາມໝາຍນະ. ກໍການໃຊ້ຖະໜົນຫົນທາງມັນກໍຊັກຊ້າເສຍເວລາ ກໍຍາມໃດກໍນ້ຳຖ້ວມຕະຫຼອດເດ້. ມັນກໍບໍ່ແມ່ນແນວລະຕິ ຈັ່ງຊີ້ນີ້ເນາະ ເຮົາຄວນ ເຖິງເວລາແລ້ວ ຮ່ວມມືປັບປຸງແກ້ໄຂໃນບັນຫານີ້ນະ. ເພາະວ່າໂຕນີ້ນີ້ ມີແຕ່ວ່າດ້ວຍຄວາມປາດຖະໜາດີຂອງຂ້າພະເຈົ້ານີ້ ຢາກໃຫ້ປັບປຸງແກ້ໄຂເນາະ ໂຕນີ້ນະ ເປັນເລື່ອງຮີບດ່ວນໂຕນີ້ນະ ເຮົາບໍ່ຄວນມອງຂ້າມ. ກໍຄືຕົວຢ່າງພວກທ່ານຫັ້ນແຫຼະເນາະ ໄປວຽກໄປງານນີ້ ຊ່ວງເວລາຝົນຕົກແມ່ນຫຍັງມັນລຳບາກເດ້ ມັນໄປລະນ້ຳຖ້ວມແມ່ນຫຍັງກໍໄປບໍ່ໄດ້ບາດນີ້. ມັນກໍຍາມໃດກໍຈະຂາດວຽກຕະຫຼອດ ມັນກໍບໍ່ໄດ້ ໂຕນັ້ນນະ ເຮົາຕ້ອງເຫັນຄວາມສຳຄັນມັນ ເຮົາຕ້ອງຮ່ວມມືກັນ ບໍ່ວ່າຈະເປັນບ້ານເປັນເມືອງຫຍັງເນາະ ເຮົາຕ້ອງປຶກສາຫາລືກັນ ແລ້ວກໍຮ່ວມມືກັນເຮັດຫັ້ນແຫຼະ ແນວໃດນ້ຳມັນຊິບໍ່ຖ້ວມ ນ້ຳຝົນມັນຊິບໍ່ອັ່ງແມ່ນຫຍັງ ຊ່ວງເວລານ້ຳຝົນມັນຕົກຫຼາຍຫັ້ນນະ ກໍໃຫ້ມັນລະບາຍມັນທັນໄປສູ່ທະເລສາບ ຄືຂ້ອຍເວົ້າໄປຫັ້ນແຫຼະ. ມາຮອດນີ້ກໍສົມມາພາຄວນແລ້ວເນາະ ກໍໃຫ້ທຸກຄົນນີ້ຄອມເມັນມາເດີ ເພາະວ່າເຮັດແນວໃດຖະໜົນຫົນທາງຂອງປະເທດເຮົາເນາະ ຫຼືວ່ານະຄອນຫຼວງວຽງຈັນນີ້ ເນັ້ນໜັກແຕ່ຢູ່ບ່ອນນີ້ກ່ອນ ມັນຖ້ວມທຸກປີເດ້. ໃຫ້ແກ້ໄຂບັນຫາໂຕນີ້ກ່ອນເນາະ ໃຫ້ທຸກຄົນນີ້ມີໄອເດຍ ແລ້ວກະຮ່ວມມືປັບປຸງແກ້ໄຂນຳກັນຫັ້ນແຫຼະ ແນວໃດຈະວ່ານ້ຳຝົນຈະບໍ່ອັ່ງຄືທຸກໆປີ ແລ້ວກະຮ່ວມມືກັນເຮັດເນາະ ໂຕນີ້ນະ ເພື່ອການດຳເນີນຊີວິດຂອງທຸກທ່ານ ໃຫ້ໄປມານີ້ສະດວກສະບາຍ ໄປມາຫາກັນນີ້ໃຫ້ມີຄວາມສຸກສະຫວັດດີ ມີຄວາມປອດໄພ ມີແຕ່ຫາເງິນຫາຄຳໄດ້ດີຫັ້ນແຫຼະ ຄວາມໝາຍນະ. ຖ້າວ່າເສັ້ນທາງຫຍັງດີຫຍັງກໍ ເຮົາກໍໄປມາສະດວກສະບາຍເນາະ ການຫາເງິນຂອງເຮົາກໍຄືວ່າແຫຼະ ມັນກໍຈະຄ່ອງແຄ້ວຫັ້ນແຫຼະ ໂຕນີ້ນະ. ໃຫ້ທຸກຄົນຄອມເມັນມາໄດ້ເດີ ວ່າຈະເຮັດແນວໃດແນວໃດຫັ້ນນະ ເຮົາຕ້ອງຮ່ວມມືກັນໄດ້ໂຕນີ້ນະ ບໍ່ແມ່ນວ່າທຸກໆປີນີ້ປ່ອຍໄປຈັ່ງຊີ້ເນາະ ທຸກໆປີແລ້ວມັນຈະຖ້ວມໄປແບບນີ້ຕະຫຼອດນີ້ ມັນກໍບໍ່ໄດ້ລະຕິ ຈັ່ງຊີ້ນະ. ໃຫ້ທຸກຄົນນີ້ຮ່ວມມືກັນ ແລ້ວກໍປັບປຸງແກ້ໄຂນີ້ ປີຕໍ່ໆໄປນີ້ ຄິດວ່າຈະບໍ່ມີນ້ຳຖ້ວມຕາມຖະໜົນຫົນທາງເດີ ຊ່ວງເວລາຝົນຕົກມານີ້ ໃຫ້ມັນລະບາຍນ້ຳໃຫ້ມັນທັນ ຄືຂ້ອຍວ່າຫັ້ນແຫຼະເນາະ ຕ້ອງດູດເກັບນ້ຳຢູ່ທະເລສາບຫັ້ນ ແລ້ວນ້ຳຝົນຫັ້ນເຮົາຈະໃຊ້ປະໂຫຍດໄດ້ຫຼາຍ ຈົນປະເມີນຄ່າບໍ່ໄດ້ເລີຍໂຕນີ້ນະ. ເພາະວ່າເຮົາຊິເຮັດທະເລສາບທີ່ວ່າເກັບນ້ຳຂະໜາດໃຫຍ່ຂອງນ້ຳຝົນນີ້ທຸກໆປີນະ ມັນຈະເປັນແບບນັ້ນເນາະ ມັນຈະໃຊ້ປະໂຫຍດຈາກນ້ຳຝົນນີ້ຢ່າງປະເມີນຄ່າບໍ່ໄດ້ເລີຍໂຕນີ້ນະ. ເອົາ ໂອເຄແລ້ວເນາະທຸກທ່ານເນາະ ໃຫ້ທຸກຄົນນີ້ອອກຄຳຄິດຄຳເຫັນນຳກັນ ແນວໃດຊິແກ້ໄຂບັນຫາມີຫຍັງ ແລ້ວກໍພາກັນຮ່ວມໄມ້ຮ່ວມມືນຳກັນ ແລ້ວກໍແກ້ໄຂບັນຫານ້ຳຝົນມັນຖ້ວມທາງໃຫ້ມັນໄດ້ເດີ ແລະ ປີໜ້ານີ້ຫວັງວ່າຈະບໍ່ໄດ້ຍິນວ່ານ້ຳຖ້ວມອີກແລ້ວ. ເອົາ ມາຮອດນີ້ກໍຂໍຈົບລົງຄລິບນີ້ກ່ອນເດີ ສ່ຳນີ້ກ່ອນເດີ ສຳລັບຂ່າວດ່ວນທັນໃຈສຳລັບມື້ນີ້ເນາະ ສຳລັບການມີເຫດການບັນຫານ້ຳຖ້ວມ ນ້ຳຝົນແມ່ນຫຍັງ ຊ່ວງເວລາລະດູຝົນນີ້ຫຍັງ ມັນຖ້ວມທາງແມ່ນຫຍັງຕະຫຼອດຫັ້ນນະ. ຢາກໃຫ້ແກ້ໄຂບັນຫານີ້ເປັນເລື່ອງຮີບດ່ວນເດີທຸກທ່ານ ໃຫ້ຮ່ວມມືນຳກັນ ແລ້ວກໍພາກັນເຮັດແນວໃດເສັ້ນທາງທີ່ວ່າຈະປອດໄພແມ່ນຫຍັງຫັ້ນນະ ຄວາມໝາຍຫັ້ນນະ ດ້ວຍຄວາມປາດຖະໜາດີຂອງຂ້ອຍເອງເດີໂຕນີ້ຫັ້ນນະ. ຫວັງວ່າປີຕໍ່ໆໄປເນາະ ຈະບໍ່ເຫັນນ້ຳຝົນທີ່ວ່າຈະມາຖ້ວມທາງອີກແລ້ວເນາະ. ຫວັງວ່າຈະເປັນເຊັ່ນນັ້ນເນາະ ເພາະວ່າຄືວ່າແຫຼະເນາະ ຢາກໃຫ້ອັນເສັ້ນທາງເປັນຫຍັງຫັ້ນນະ ໃຫ້ມັນດີແຕ່ລະເສັ້ນທາງ ການໄປມາສັນຈອນຫຍັງສະດວກສະບາຍຫັ້ນນະ. ເອົາ ໂອເຄລະ ຫວັງວ່າປີຕໍ່ໆໄປນີ້ ຄົງຈະບໍ່ມີອັນນ້ຳຝົນຖ້ວມທາງອີກເນາະ ໂຕນີ້ຫັ້ນນະ. ໃຫ້ອັນທຸກທ່ານນີ້ຮ່ວມມືກັນເນາະ ປັບປຸງແກ້ໄຂ ບໍ່ໃຫ້ນ້ຳຝົນນີ້ຖ້ວມແບບນັ້ນອີກທຸກໆປີຫັ້ນນະ ຕໍ່ໄປຫັ້ນນະ. ໃຫ້ຮ່ວມມືກັນເດີພີ່ນ້ອງປ້ອງປາຍ. ເອົາ ຂອບໃຈຫຼາຍໆ. ຂໍໃຫ້ຜູ້ໃດມາເບິ່ງຄລິບນີ້ກໍອອກຄຳຄິດຄຳເຫັນນຳກັນ ແລ້ວກໍຂໍໃຫ້ມີຄວາມສຸກຄວາມຈະເລີນ ທັງທາງໂລກ ແລະ ທາງທຳເດີ.